ສະບາຍດີ. ມື້ນີ້ມາພົບກັບບັນນາພາແຊບເນາະ ຊິມາໃສ່ແຮ້ວເອົາໜູເນາະ ສີ່ລັງເນາະ ຈະໄປໃສ່ແຮ້ວເນາະ. ໂອ້ຍ ລືມເນາະ ໂອ້ຍ ມີແວ່ນຕາ ໃສ່ແວ່ນຕາກ່ອນ. ໃສ່ແຮ້ວເນາະ ສີ່ລັງ. ແຖວນີ້ມັນເຄີຍມີເນາະ ໜູມັນເຄີຍມັກແລ່ນມາ. ມື້ວານນີ້ມາຫາໜໍ່ໄມ້ກໍຍັງເຫັນນຳແລ່ນເນາະ. ໂອ້ຍ ກັບຊິມາແຂງ. ອຸ້ຍ ນີ້ມັນມືກວ່າຊິເບິດ. ເອົາເຊືອກມັດກ່ອນເນາະ ບໍ່ມັດບໍ່ຢູ່ເດ້. ຖືກໄປເລີຍເດ້ນີ້ ບໍ່ມີເຊືອກມັດ. ບໍ່ຫາອັນໃຫຍ່ກໍໄດ້ນະ. ນີ້ເນາະ ສ່ຳນີ້ກໍຢູ່ເລີຍ. ໂອ້ຍ ໜີບເອົາມືອີກ ຕາຄັກໆ. ເອົາມັນເນາະ ເອົາມັນໃສ່ ມັນຕົ້ນນັ້ນນີ້. ໄດ້ແລ້ວເນາະ ຊັ້ນມັນຍັງບໍ່ຕົກ ໃສ່ອັນໃໝ່. ເນາະ ຊິມາໃສ່ລັງທີສອງເນາະ ບໍ່ໃຫ້ມັນແລ່ນລົງມາເນາະ ມັນຊິໄປຫັ້ນເນາະ. ຊິມັດໄວ້ກ່ອນ ຊິບໍ່ຢູ່ເດ້. ໂອ້ຍ ຕົກອີກແລ້ວ ຈັ່ງຊີ້ບໍ່ຊິໄດ້ກິນເນາະ. ໃສ່ລົດຢ່າງດີ ມັດກຽວແບບກະທຸນນີ້. ໂອ້ຍ ນ້ຳ ໂອ້ຍ ຫາກິນກ່ອນ. ໂອ້ຍ ແຂງ ແຂງ. ອຸ້ຍ ຢ້ານມັນເອົາມື. ໂອ້ ອຸ້ຍ. ກິນເອົາມາຕົ້ນເນາະ. ສຽບເຂົ້າຊີ້ ແລ້ວມັນຈະມາກິນເນາະ. ໂອ້ ຄວາມແບນ ຈະໄປໃສ່ຫຼັງໃໝ່ເນາະ ຫຼັງຕົ້ນໜ້າເນາະ ຫຼັງທີສາມເນາະ ຈະມາໃສ່ວັນນີ້ເນາະ. ໂອ້ ມີເຫັດບົດເນາະ. ໂອ້ ຄັກຂະໜາດ. ນີ້ແຫຼະເນາະ ວິຖີຊີວິດຊາວໄຮ່ຊາວນາເນາະ ຫາກິນຕາມປ່າຕາມດົງ. ຄັນໄດ້ກໍກິນເນາະ ບໍ່ໄດ້ກໍບໍ່ກິນເນາະ. ຄັນບໍ່ໄດ້ນີ້ຫິວ ຫາກິນແບບພໍພຽງເນາະ. ໂອ້ຍ ໃສ່ລົດກໍມີອັນດຽວນະ ເບິດແລ້ວເນາະ. ຊິມັດໄດ້ ໜີບມືເຮົາອີກ ໂອ້ຍ ໜີບບໍ່ໄດ້. ມັນແລ່ນມາຕອນນັ້ນເນາະ ຕົກລົງມານີ້ເນາະ ມັນມາກິນອັນນີ້ເລີຍ. ໂອ້ຍ ບັກໃຫຍ່ເວີຍ ໃສ່ສາມຫຼັງນີ້ກໍຍັງໄດ້ນະ ພີ່ນ້ອງເນາະ. ໂອ້ຍ ຕົກ ນີ້ແຫຼະມັນຊິໝານເນາະ. ໂອ້ຍ ໝານຄັກໆ ຫຼັງນີ້. ໂອ້ຍ ຍັງອັນດຽວນີ້ເນາະ. ເບິ່ງ ໂອ້ຍ ມີແຕ່ສາມຫຼັງເນາະ. ໂອ້ ຫຼັງໜຶ່ງບໍ່ໄດ້ເອົາມາ ສາມຫຼັງກໍຊິພໍລະ ຫາເລາະເມືອເນາະ ເທື່ອໜ້າຈະມາໃສ່ເນາະ. ຊີ້ແຫຼະເນາະ ຊີວິດຊາວໄຮ່ຊາວນາເນາະ. ມື້ອື່ນຈະມາຢາມ ມາຢາມແຕ່ເຊົ້າເນາະ ເຂົາມາຢາມ ເຂົາມາຫາໜໍ່ໄມ້ ເຂົາພໍ້ ເຂົາຊິເອົາເດ້. ໂອ້ຍ ມື້ນີ້ຈະມາຢາມແຫ້ວເນາະ ຊິໂຊກຊິໝານຢູ່ບໍ່ເນາະ ຊິໄດ້ປີ້ງຢູ່ບໍ່ເນາະ. ໂອ້ຍ ບໍ່ຖືກຊ້ຳ ບໍ່ໂຊກບໍ່ໝານເດ້. ໂອ້ ບໍ່ຖືກ ແມ່ນມັນບໍ່ມາເນາະ. ໃສ່ຢູ່ນີ້ມັນບໍ່ມາແລ້ວ. ໂອ້ຍ ຕົກເບິດລະ ບໍ່ຖືກແລ້ວເນາະ ຫິວແລ້ວເນາະ ບໍ່ໄດ້ປີ້ງບໍ່ໄດ້ຈີ່ເນາະ ວ່າຈະໄດ້ເມືອເຮັດກ້ອຍ. ໂອ້ຍ ມີແຕ່ມັນຕົ້ນ ພໍແລ້ວ. ໂອ້ຍ ໄມ້ເຈັດຈີ່ ໄປລິບຜິດເລີຍ. ມັນຢາມຫຼັງທີສອງເນາະ. ນີ້ໆໆ ຖືກແລ້ວ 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 ຖືກແລ້ວ. ມາເບິ່ງນຳກັນ ມາເບິ່ງນຳກັນເນາະ. ໂອ້ ກະເລັນບັກກະຮອກນີ້ ໂຕຊັ້ນນີ້ ເບິ່ງເບິ່ງ. ໂອ້ ງັບຫົວໂລດເນາະນີ້ ນີ້. ໂອ້ ໂຕບັກໃຫຍ່ເນາະ ໝານອີ່ຫຼີເນາະ ເພາະບ່ອນນີ້ບ່ອນແຫ້ວມັນຕົກລົງເນາະ. ໂອ້ ຈະແມ່ນໂຊກດີເວີຍ ໄດ້ໝົດປີ້ງແລ້ວເດ້. ໂອ້ຍ ປີ້ງເຮັດກ້ອຍ ມັນໂຕຊະນີ້ ເບິ່ງ ແມ່ນກະຮອກບໍ່ອັນນີ້? ໂອ້ຍ ກະຮອກນີ້ເນາະ. ໂອ້ ຄັກອີ່ຫຼີ. ໂອ້ ນີ້ໆໆ ຈະເບິ່ງນີ້ ນີ້ເນາະ ບໍ່ຄິດວ່າມັນຊິຖືກເນາະ ວ່າມັນໃສ່ເອົາໜູເນາະ ແຕ່ວ່າມັນໄດ້ບາງເນາະ ແລ້ວກະຮອກນີ້ ຕົກກະຮອກເນາະ. ໂອ້ຍ ໂຕແດງໆເນາະ ຈະໄປຢາມຫຼັງທີສາມເນາະ ຄັນບໍ່ໄດ້ກະກັບເນາະ ເມືອຫາປີ້ງຫາຈີ່ກິນ. ຊິປົດອອກກ່ອນເນາະ. ໂອ້ຍ ປົດຈະໄດ້ ໂອ້ຍ ຫຍາບຫຼາຍເນາະ. ຖ້າພີ້ມັນຮັດຄໍພີ້ ຈີກເບິດນີ້. ໂອ້ຍ ຈະຈີກ ໂອ້ຍ ໂອ້ຍ ທ້ອງພີ້ ໂຕບັກໃຫຍ່ເນາະ. ຈະໄປຢາມຫຼັງທີສາມເນາະ. ໂອ້ຍ ບໍ່ຖືກພີ່ນ້ອງເອີຍ ບໍ່ຖືກຊ້ຳ. ໂອ້ ບໍ່ມາແລ້ວເດ້ ບໍ່ຖືກເນາະ. ຈັກວ່າຊິມາກິນເນາະ ໃຫ້ມັນຕົກລົງເນາະພຸ້ນ. ຫາກບໍ່ເຫັນໄດ້ກິນໃຫ້ມັນຕົກລົງເນາະ. ຄົນບໍ່ພະໂລພະງານເນາະ ຊິກູ້ເມືອເນາະ. ໂອ້ຍ ບໍ່ຖືກ ບໍ່ມາແລ້ວເດ້. ໂອ້ຍ ຢ້ານເນາະ. ເອີຍ ອຸ້ຍ ບໍ່ໄດ້ ບໍ່ໄດ້. ໂອ້ຍເນາະ ນີ້ພີ່ນ້ອງເນາະ ຈັກຊິແມ່ນໂຕຫຍັງເນາະ ກະເລັນບັກຮ້ອງເນາະ. ຈັກຊິເມືອ ຈັກຊິເຮັດຫຍັງກິນເນາະ ຈັກຊິເອົາປີ້ງເອົາຈີ່ບໍ່ເນາະ ບໍ່ຈັກຊິເຮັດຫຍັງກິນເນາະ. ແຕ່ເມືອກະຄືຊິຈັກເນາະ ຊິເຮັດແນວໃດກິນແດ່ເນາະ. ບາງທີກະປີ້ງເນາະ ເຮັດກ້ອຍ ບໍ່ເຮັດລາບ ຫາເກັບຜັກຫອມເນາະ ມາເຮັດເນາະ. ມື້ນີ້ກຳລັງຊິກັບເນາະ ເມືອບ້ານເນາະ ຊິມາເຮັດກິນ. ໄປກັບເນາະ ກະຮອກເນາະ. ຂ້ອຍໄປໃສ່ແຮ່ມື້ວານນີ້ເນາະ ມາຍາມແຕ່ເຊົ້າເນາະ ເອົາມາປີ້ງ ຊິເອົາມາຜັກເນາະ ຜັກເຮັດກ້ອຍນີ້ ຫົວມັນເນາະ ຕັດຖິ້ມ. ໂອ້ຍ ຊີ້ນງາມເນາະ ຫອມ. ຊິພາເຮັດກ້ອຍເນາະພີ່ນ້ອງເນາະ ເຮັດກິນນຳກັນເນາະ. ບໍ່ມີພ້າເນາະ ມີແຕ່ມີດເນາະ. ຫອມດີ ວ່າຊິໃສ່ແຮ່ເອົາໜູເນາະ ຈະໄດ້ບໍ່ຖືກກະຮອກເນາະ ຈະເປັນມັນອີ່ຫຼີເນາະ. ບໍ່ໄດ້ໜູນະ ໄດ້ກະຮອກເນາະ ຈະເປັນມັນ. ດຽວ ພ້າກະບໍ່ມີເນາະ ຊິແຫຼກຢູ່ບໍ່? ໃຜແດ່ເຄີຍໄປໃສ່ແຮ່ວແລ້ວໄດ້ແບບນີ້ເນາະ ລອງຄອມເມັນມາດູເນາະ. ຍ່ອຍເບິດແລ້ວເນາະ ຊິແຫຼກເບິດແລ້ວ ມູນຫຼາຍກະກິນບໍ່ແຊບ. ມັນບໍ່ໄດ້ຫຍ້ຳເຈົ້າຂອງ ເວົ້າຕິ ມູນຫຼາຍກິນບໍ່ແຊບ ມັນບໍ່ໄດ້ຫຍ້ຳ. ມູນຫຼາຍກິນບໍ່ແຊບເນາະ ແຕ່ມັນຊິບໍ່ໄດ້ຫຍ້ຳເນາະ ສ່ຳນີ້ພໍດີເນາະ. ໃສ່ຈານເນາະ. ຄົນໃສ່ກັບໝາກພິກ. ນ້ຳປາແດກນີ້. ຄັກຂະໜາດ. ພໍເນາະ ໃສ່ບໍ່ຫຼາຍ. ເຂົ້າຂົ້ວເນາະ ໃສ່ມັນຈະຫອມເນາະ. ຄັນບໍ່ໃສ່ກໍບໍ່ເປັນກິນເນາະ. ໃສ່ແປ້ງນົວເນາະ. ເກືອ ເກືອໃສ່. ບີບໝາກນາວລົງໄປ. ຊີມເບິ່ງເນາະ. ໂອ້ ແຊບອີ່ຫຼີ. ໂອ້ຍ ຊອຍຈັກໜ່ອຍເນາະ ໃບມັນໃຫຍ່ຫຼາຍ. ຜັກຫອມເນາະ ນີ້ຜັກຫອມໂກດກັບຜັກບົວລະພາ ຜັກແພ້ວເນາະ. ໃສ່ມັນຈະຫອມເນາະ ຄັນບໍ່ໃສ່ກໍບໍ່ແຊບເນາະ. ໂອ້ ແລ້ວເບິດແລ້ວເນາະພີ່ນ້ອງເນາະ ລອງຊີມ. ມານີ້ຈະມາເກັບເຂົ້າເນາະ ພີ່ນ້ອງເນາະ ຢາກແລ້ວເນາະ ໄປແຕ່ເຊົ້າເພິ່ນໃສ່ແຮວ ກຳລັງເຮັດນີ້ ບໍ່ທັນໄດ້ກິນຈັກເທື່ອນີ້. ແຊບຂັ້ນເທບເລີຍ. ແຊບໆ. ຫອມໆ ປອບເນາະ. ແຊບເດ້ພີ່ນ້ອງ ຢ່າລືມຄອມເມັນມາເນາະພີ່ນ້ອງເນາະ ໃຜເຄີຍກິນແບບນີ້ເນາະ. ກ້ອຍກະຮອກເນາະ ເຮັດແລ້ວບາງຢ່າງເນາະ ຢາກຕິດໃຈຊິຂາດແລ້ວນີ້ພີ່ນ້ອງເອີຍ. ຄັກອີ່ຫຼີພີ່ນ້ອງເອີຍ. ນີ້ໝາກພິກເນາະ ໝາກແກບເນາະ ມີແຮງໆ ແຊບອີ່ຫຼີພີ່ນ້ອງ. ເຂົ້າປາແຊບເນາະ ກິນຫວານດີຄື. ຜັກບົວແດງເນາະ ກະດູກ ເຂົ້າປາຂ້າງໃນນັ້ນກອບໆ. ແຊບຢູ່ເດ້ພີ່ນ້ອງນະ ຢ່າລືມເນາະ ລືມຄອມເມັນກົດໄລແດ່ເນາະ ພີ່ນ້ອງເນາະ. ຄັນຢາກເຫັນຄລິບຕໍ່ໄປເນາະ. ມື້ນີ້ມາຖ່າຍຄົນດຽວເນາະ ສອງຄລິບແລ້ວເນາະ ໝູ່ກໍມີວຽກເນາະ ບໍ່ໄດ້ມາຖ່າຍນຳ ຕິດທຸລະແດ່. ຄັນບໍ່ຄາວຽກລາວກໍຄືຊິໄດ້ມາຖ່າຍນຳກັນເນາະ ຖ່າຍຄົນດຽວຄືເກົ່າ. ຄລິບນີ້ມີຫຍັງຫຼາຍເນາະພີ່ນ້ອງເນາະ ເຫັນຊີ້ແຫຼະເນາະ ກິນຄົນດຽວຄືເກົ່າເນາະ. ຕາກ້ອງກໍບໍ່ໄດ້ກິນນຳເນາະ ຢາກຈົນໄດ້ກືນນ້ຳລາຍ. ໃຜຢາກກິນແບບນີ້ເນາະ ຢ່າລືມຄອມເມັນເນາະພີ່ນ້ອງເນາະ. ເທື່ອໜ້າຊິເຮັດໃຫ້ກິນອີກເນາະ. ເຜັດນີ້ເນາະ ມີແຮງ. ໃຜຢາກເຮັດໃຫ້ຂ້ອຍ ຢາກໃຫ້ຂ້ອຍເຮັດກິນແນວໃດເນາະ ໃຫ້ຄອມເມັນມາເນາະ ແລ້ວຂ້ອຍຊິເຮັດໃຫ້ກິນເນາະ ເຮັດໃຫ້ເບິ່ງເນາະ. ອີ່ມແລ້ວເນາະພີ່ນ້ອງເນາະ ກິນຄຳດຽວເຜັດລະ ມີຫຍັງຫຼາຍນີ້. ຄລິບນີ້ກະເບິດເທົ່ານີ້ເນາະ ຂໍລາໄປກ່ອນ.